ສະບາຍດີເນາະ, ໃນນີ້ອາຈານຈະມາແກ້ບົດເສັງຈົດຊັ້ນ ມ.7 ຢູ່ໃນສົກຮຽນ 2024-2025 ນີ້ເນາະ, ເປັນວິຊາວິທະຍາສາດທຳມະຊາດ. ເຊິ່ງໃນນີ້ອາຈານຈະມາແກ້ ແລະ ອະທິບາຍສະເພາະພາກທີ່ເປັນຟີຊິກເນາະ. ອັນນີ້ເປັນຫົວບົດເສັງ ຫົວບົດ A ທີ່ຕອນພື້ນເສັງ 2024-25 ຂໍ້ທີ 28 ເນາະ, ຂໍ້ທີ 28 ເຮົາຕໍ່ຈາກຂໍ້ທີ 28 ໄປເລີຍ ເພາະວ່າພາກຟີຊິກຈະເລີ່ມຈາກຂໍ້ທີ 28 ເນາະ. ບາດນີ້ຂໍ້ 28 ນີ້ມັນຈະມີເປັນຄຳຖາມທິດສະດີມາໃຫ້ ກໍຄືເພິ່ນຖາມມາວ່າ ຄື້ນແມ່ເຫຼັກໄຟຟ້າທີ່ມີຄວນຖີ່ລະຫວ່າງ 10 ກຳລັງ 15 ຫາ 10 ກຳລັງ 18 ເຮີດ ເອີ້ນວ່າລັງສີຫຍັງເນາະ, ເອີ້ນວ່າລັງສີຫຍັງ. ເຊິ່ງຂໍ້ 28 ນີ້ຈະເປັນຂໍ້ທີ່ເຮົາຕ້ອງໄດ້ຈື່ຈາກທິດສະດີມາໃຊ້ເນາະ ໃນປຶ້ມຕຳລາ. ໂດຍຕາມຄຳຕອບແລ້ວທີ່ມີຢູ່ໃນປຶ້ມແບບເນາະ ມັນຈະເປັນລັງສີ UV ລັງສີ UV ກໍຄືລັງສີທີ່ເພິ່ນຂຽນ ມັນຈະເປັນ ultraviolet ເນາະ ຈະຖືກຢູ່ໃນຂໍ້ ງ ແບບນີ້. ສະນັ້ນໃນຂໍ້ 28 ນີ້ ສຳຄັນໃຫ້ໄປເບິ່ງຕາມທິດສະດີເລີຍເນາະ. ແລ້ວກໍລັງສີ ອາດຈະມີຫຼາຍໆລັງສີ ໃຫ້ໄປຄົ້ນຄວ້າຕາມແຕ່ລະລັງສີ ຕ້ອງໄດ້ຈື່ແບບ ຈື່ຄ່າຄວນຖີ່ບໍ່ເນາະ ຄວາມສາມາດຂອງແຕ່ລະລັງສີອີກເນາະ. ກໍລະນີມັນບໍ່ແມ່ນລັງສີ UV ຫຼືວ່າລັງສີ ultraviolet ຕົວນີ້ແລ້ວ ເຮົາສາມາດໃຊ້ຕົວອື່ນໄດ້ ຄືຕົວຢ່າງຄ່າອື່ນອອກມາເນາະ ທີ່ມາຢູ່ໃນຄຳຖາມນີ້. ບາດນີ້ເຮົາມາເບິ່ງຂໍ້ທີ 29 ເລີຍເນາະ, ຂໍ້ 29 ເລີຍ. ຄຳຖາມເພິ່ນກໍຈະໃຫ້ມາແມ່ນ ເມັດວັດຖຸໜຶ່ງ ເມັດວັດຖຸໜຶ່ງ ສ້າງກອຍຕາມສົມຜົນ x ເທົ່າ 4 ຊິນ ໃນວົງເລັບເນາະ ຈະເປັນປີສ່ວນ 2 t ບວກປີສ່ວນ 6 ຫົວໜ່ວຍກໍເປັນສັງຕີເນາະ. ເພິ່ນໃຫ້ເຮົາຊອກຫາສົມຜົນຂອງຄວາມໄວ ສົມຜົນຄວາມໄວຂອງເມັດວັດຖຸສ້າງກອຍດັ່ງກ່າວແມ່ນຂໍ້ໃດເນາະ. ຢູ່ໃນນີ້ເຮົາຈະແກ້ຕາມໂຕໃນຟີຊິກ ແຕ່ມັນຈະມີຫຼັກການເນາະ, ເອົາຫຼັກການມາໃຫ້ເຮົາແຍກກ່ອນ. ເອົາຫຼັກການມາໃຫ້ເຮົາແຍກກ່ອນ ກໍຄືການສ້າງກອຍຢູ່ໃນຟີຊິກ ມັນຈະມີຢູ່ສົມຜົນການສ້າງກອຍແມ່ນສາມສົມຜົນ. ສົມຜົນທີໜຶ່ງກໍຈະເປັນສົມຜົນໄລຍະປ່ຽນ ກໍຄືຕົວ x ຫັ້ນແຫຼະເນາະ, x ຈະເທົ່າ ອາຈານຈະຂຽນທາງລຸ່ມນີ້ເນາະ, x ເທົ່າ a ຊິນ ແລ້ວກໍໂອເມກາ t ອັນນີ້ເນາະ, ໂອເມກາ t ບວກກັບມຸມແບບນີ້. ອັນນີ້ເປັນຮູບຮ່າງຂອງສົມຜົນໄລຍະເຄື່ອນຍ້າຍ, ແຕ່ວ່າກໍລະນີເພິ່ນໃຫ້ຄ່າມາ ຄືຄຳຖາມນີ້ເພິ່ນຈະໃຫ້ມາເປັນຕົວເລກແບບນີ້ແລ້ວເນາະ. ແລ້ວຖ້າເຮົາຢາກຮູ້ຄວາມໄວ ອັນນີ້ອາຈານຈະສອນໄປຮອດຄວາມເລັ່ງເນາະ, ແຕ່ຖ້າເຮົາຢາກຮູ້ຄວາມໄວນີ້ ຄວາມໄວກໍຄືຜົນຕຳລາຂັ້ນໜຶ່ງເນາະ ຂອງໄລຍະປ່ຽນໂຕນີ້ ແລ້ວເພິ່ນຈະຂຽນແນວນີ້ເນາະ, ຄວາມໄວແມ່ນ v ຈະເທົ່າກັບຜົນຕຳລາຂອງ x ແນວນີ້ເນາະ. ກໍຄືແບບນີ້ ມັນກໍຈະເປັນຄ່າຂອງ a ຊິນໂອເມກາ t ບວກເຕຕາ ຕົວນີ້ ຄືອັນນີ້ເປັນຂອງ x ແລ້ວ ແຕ່ວ່າມັນເປັນຜົນຕຳລາຂອງ x ອີກທີເນາະ, ຜົນຕຳລາອີກທີແບບນີ້. ເຊິ່ງອັນນີ້ມັນຈະມີສູດຢູ່ໃນວິຊາຄະນິດສາດເນາະ, ເຮົາຕ້ອງໄດ້ຈື່ເນາະ, ກໍຄືຕົວຢ່າງ ຊິນ ຕົວຢ່າງຊິນຂອງ u ອັນນີ້ເນາະ, ມູນຂອງຊິນນີ້ເປັນ u ເວລານີ້ ຊິນຂອງ u ຜົນຕຳລາຂອງຊິນທີ່ເປັນ u ເນາະ ນີ້ນະ ມັນຈະເທົ່າກັບໂກສເນາະ u u ກ່ອນ ແລ້ວກໍ cos ແລ້ວກໍມູນຂອງ u ອີກທີ ແບບນີ້ເນາະ ມູນຂອງ u ອີກທີ. ສະນັ້ນເຮົາຈະເຫັນວ່າມູນນີ້ມັນຢູ່ທາງໜ້າລະ ຕົວໜຶ່ງຕື່ມເນາະ ກາຍມາເປັນຕົວໜຶ່ງຕື່ມ ແລ້ວກໍຈາກ sin ປ່ຽນໄປເປັນ sin ປ່ຽນໄປເປັນ cos ເນາະ. ໂອເຄ ບາດນີ້ ຖ້າມາປຽບທຽບໃສ່ຕົວຢູ່ເທິງ ຕົວຄວາມໄວກໍຈະໄດ້ສົມຜົນອອກມາເປັນ a ເນາະ a ແລ້ວກໍມູນກໍມາຕື່ມອີກ ເຊິ່ງໃນສົມຜົນການສ້າງກວຍແມ່ນຕົວມູນທີ່ເພິ່ນຈະເອົາມາກໍຄືຄວາມໄວມູນເນາະ ຄ່າຂອງຄວາມໄວມູນໂອເມກາ. ສະນັ້ນຈະໄດ້ເປັນໂອເມການີ້ມາຢູ່ນຳໜ້າຕົວ sin ໃຫ້ເນາະ. ເປັນໂອເມກາເນາະ ອາຈານລະຂຽນ u ໂອ້ຍ ຂຽນໂອເມກາ ມາຂຽນ u ໃສ່. ສ່ວນວ່າ sin ນີ້ຈະກາຍເປັນ cos ເນາະ ກາຍເປັນ cos ແລ້ວກໍມູນຄືເກົ່າ ຄືເກົ່າໝົດເນາະ ກໍຈະເປັນໂອເມກາ t ບວກເຕຕາຄືເກົ່າໝົດ ແບບນີ້. ສະນັ້ນ ຄືຖ້າເຮົາຮູ້ວ່າຜົນຕຳລາຂອງ sin ອອກ cos ແລ້ວ ເຮົາມາເບິ່ງຢູ່ໃນຄຳຖາມເນາະ ມາເບິ່ງຢູ່ໃນຄຳຖາມກໍຄື ແນ່ນອນວ່າຜົນຕຳລາຂອງ sin ອອກ cos ແລ້ວ ສະນັ້ນທີ່ເພິ່ນໃຫ້ມານີ້ເປັນ sin ເນາະ ເປັນ sin ແລ້ວມັນອອກ cos ຄວາມໄວມັນຈະອອກ cos ສະແດງວ່າຂໍ້ ຂ ກັບຂໍ້ ງ ນີ້ຕັດອອກໄດ້ແລ້ວເນາະ ເພາະເຮົາຮູ້ແນວນີ້ວ່າມັນເປັນ cos ເນາະ ສອງຕົວນີ້ມັນເປັນ sin ກໍ ຂ ກັບ ງ ເປັນ sin ສະນັ້ນສອງຂໍ້ນີ້ບໍ່ຖືກແລ້ວ. ສະນັ້ນໂອກາດທີ່ເຮົາຈະຖືກກໍຄືມີສອງຂໍ້. ແລ້ວເຮົາມາເບິ່ງວ່າບ່ອນໃດມັນຕ່າງ ບ່ອນທີ່ຕ່າງກໍຄື 2 ປີເນາະ 4 ປີກັບ 2 ປີ ເລກ 4 ກັບເລກ 2 ຕົວທາງໜ້ານີ້. ເຮົາມາເບິ່ງດີໆ ມາແກ້ດີໆ ເບິ່ງວ່າມັນຕ່າງແນວໃດເນາະ ເພາະວ່າຕົວທາງຫຼັງຄື ຕົວທາງຫຼັງນີ້ມັນຄືເກົ່າແລ້ວ. ບາດນີ້ເຮົາມາລົງມາແທນຄ່າເນາະ ຄືຕາມສົມຜົນທີ່ເພິ່ນໃຫ້ມາແມ່ນ ມາທຽບໃສ່ສົມຜົນຂອງເຮົາ ທຽບໃສ່ສົມຜົນຂອງເຮົາກໍຈະໄດ້ຢູ່ຄືແນວນີ້. ຄ່າຂອງໂອເມການີ້ມັນຈະໄປຕົງກັບຄ່າຕົວນີ້ ປີສ່ວນ 2 ເນາະ ຄ່າຂອງ a ມັນຈະໄປຕົງກັບເລກ 4 ຄ່າຂອງ a ມັນຈະໄປຕົງກັບເລກ 4 ປີສ່ວນ 2 ກັບ 4. ສະນັ້ນ ໃນຕົວທີ່ເຮົາຈະຄິດໄລ່ຕໍ່ຈາກນີ້ກໍຄືເຮົາມາເບິ່ງ a ກັບໂອເມກາຢູ່ບ່ອນນີ້ຫັ້ນເດເນາະ ຢູ່ບ່ອນນີ້ a ກັບໂອເມກາ. ສະນັ້ນ a ແມ່ນເທົ່າໃດ? 4 ໂອເມກາແມ່ນ ຄູນໃຫ້ໂອເມກາເນາະ ຄູນໃຫ້ໂອເມກາຈະເປັນປີສ່ວນ 2. ຕົວຕໍ່ໄປກໍຂຽນ cos ຄືເກົ່າຫັ້ນແຫຼະເນາະ ແລ້ວກໍໂອເມກາ ໂອເມກາກໍຄືປີສ່ວນ 2 ແລ້ວກໍ t ບວກມູນ ມູນແມ່ນປີສ່ວນ 6 ຄືເກົ່າຕໍ່ເລີຍເນາະ ແຕ່ຫົວໜ່ວຍຈະເປັນແມັດ ຊັງຕີແມັດຕໍ່ວິແລ້ວ ເປັນຫົວໜ່ວຍຂອງຄວາມໄວແລ້ວ. ແລ້ວເຮົາມາສັງເກດຢູ່ບ່ອນດຽວນີ້ແຫຼະເນາະ 4 ປີສ່ວນ 2 4 ຫານ 2 ກໍອອກ 2 ສຸດທ້າຍອອກຢູ່ 2 ປີເນາະ ຕົວນີ້ອອກເປັນ 2 ປີ. ສະນັ້ນລວມແລ້ວອາຈານຈະຂຽນບາດດຽວເລີຍເນາະ ຄື 2 ປີ 2 ປີແນວນີ້ເລີຍ. ແລ້ວເຮົາກໍຈະໄດ້ຄຳຕອບ ກໍຄືທາງໜ້ານີ້ຕ້ອງເປັນ 2 ປີ 2 ປີນີ້ຂໍ້ທີ່ຖືກກໍຈະມີຢູ່ຂໍ້ດຽວ ຄືຂໍ້ ກ ແນວນີ້ເນາະ. ວິທີກໍສັງເກດ ຂຽນສົມຜົນມາໃຫ້ມັນໄດ້ຈາກຜົນຕຳລາ ແລ້ວກໍຈະຖືກເນາະ. ນອກຈາກນີ້ ຢູ່ໃນບົດເລກນີ້ ກໍລະນີຖ້າວ່າເພິ່ນຫ້າມບໍ່ຖາມຄວາມໄວ ເພິ່ນຫ້າມໄປຖາມເອົາຄວາມເລັ່ງເນາະ ເພິ່ນໄປຖາມເອົາຄວາມເລັ່ງ ເຮົາກໍຈຳເປັນຕ້ອງໄດ້ແກ້ຕໍ່ເນາະ. ຖ້າໃຜເບິ່ງກໍລົງແກ້ຕໍ່ຈາກຕົວນີ້ ມັນຈະມີຕົວຄວາມເລັ່ງເນາະ. ຄວາມເລັ່ງນີ້ ມັນຈະເປັນຜົນຕຳລາຂອງຄວາມໄວ ຫຼືຖ້າເຮົາຊິເວົ້າໄປກໍຄື ຜົນຕຳລາຂັ້ນສອງເນາະ ຂອງຕົວອິດຫັ້ນແຫຼະເນາະ ກໍຄືໄລຍະປ່ຽນ ໄລຍະເຄື່ອນຍ້າຍຫັ້ນເນາະ. ສະນັ້ນ ຜົນຕຳລາຂອງຕົວຢ່າງ ເຮົາຈະເອົາ v ມາໃສ່ເນາະ ເອົາ v ມາໃສ່. ຜົນຕຳລາຂອງ v v ແມ່ນມັນມີສູດຕົວນີ້ຢູ່ແລ້ວເນາະ ເປັນ cos ເປັນ cos. ຜົນຕຳລາຂອງ cos ມັນຈະອອກລົບ sin ເນາະ cos ມັນຈະອອກລົບ sin ອາຈານຈະຂຽນໄວ້ຢູ່ທາງຂ້າງນີ້ເນາະ cos cos ຂອງມູນ ທຽບເປັນ u ແນວນີ້ເນາະ ຜົນຕຳລາຂອງຕົວນີ້ ມັນຈະອອກຢູ່ລົບ sin ແຕ່ວ່າມັນມີ u ເຂົ້າມາອີກເນາະ u ແລ້ວກໍລົບ sin ຂອງມູນ u ອີກທີແນວນີ້. ເຊິ່ງຕົວນີ້ກໍຈະຕົງກັບຕົວ cos ເນາະ ຕົງກັບຕົວ cos. ບາດນີ້ເຮົາກໍມາເບິ່ງແຫຼະ ເຮົາຈະເອົາຜົນຕຳລາຂັ້ນໜຶ່ງຂອງຄວາມໄວມາໄລ່ກໍໄດ້ເນາະ ກໍຈະອອກຢູ່ a ນີ້ ໂອເມກາມັນມີຢູ່ແລ້ວ ຄວາມໄວ ສົມຜົນຄວາມໄວນະເນາະ ໂອເມກາມັນມີຢູ່ແລ້ວ ແຕ່ວ່າຖ້າມາເປັນຜົນຕຳລາອີກທີ ຜົນຕຳລາອີກຄັ້ງໜຶ່ງເນາະ ຄືຂອງຕົວນີ້ນະ a ໂອເມກາ cos ໂອເມກາ t ແບບນີ້ ອັນນີ້ເປັນຂອງຄວາມໄວເນາະ ອັນນີ້ເປັນຂອງຄວາມໄວ ຈະມາຂຽນໃໝ່ຂຶ້ນມາເນາະ. ເຊິ່ງຖ້າຕົວນີ້ເປັນຜົນຕຳລາອີກນະ ມັນຈະອອກ a ໂອເມກາ ແລ້ວກໍຄູນໂອເມກາຕື່ມອີກເນາະ ໂອເມກາເພີ່ມມາຕື່ມອີກ ຄືໃນສູດຕົວນີ້ ຄືໃນສູດຕົວນີ້ ຕົວມູນຢູ່ທາງຫຼັງມັນຈະອອກມາຢູ່ທາງໜ້າອີກທີເນາະ ເນື່ອງຈາກວ່າມັນຂຶ້ນຜົນຕຳລາເຂົ້າມາເພີ່ມແລ້ວເນາະ. ສະນັ້ນ ຈາກຄ່າ cos ນີ້ມັນຈະອອກເປັນລົບ sin ສະນັ້ນ ເຮົາຈະຂຽນເປັນ sin ຢູ່ໃນນີ້ ແຕ່ວ່າລົບນີ້ເອົາມາໃສ່ທາງໜ້າເນາະ ລົບເອົາມາໃສ່ທາງໜ້າແບບນີ້ ແລະ ເຮົາຈະໄດ້ເປັນຄ່າແບບນີ້ຂຶ້ນເນາະ. ສ່ວນມຸມທີ່ເຮົາຈະຂຽນຕໍ່ໄປກໍຄືດຽວ ສອງ ປີສ່ວນຫົກຄືດຽວເນາະ ແຕ່ວ່າຫົວໜ່ວຍນີ້ເປັນ ຖ້າເຮົາຂຽນຫົວໜ່ວຍຈະເປັນຊັງຕີແມັດຕໍ່ວິກຳລັງສອງແລ້ວເນາະ. ອັນນີ້ກໍລະນີທີ່ວ່າເປັນສົມຜົນສາມສົມຜົນ ເປັນຜົນຕຳລາຕໍ່ກັນເນາະ. ຄວາມໄວ ຄວາມໄວແມ່ນຜົນຕຳລາຂັ້ນໜຶ່ງຂອງໄລຍະເຄື່ອນຍ້າຍເນາະ. ບາດນີ້ຄວາມເລັ່ງກໍເປັນຜົນຕຳລາຂັ້ນໜຶ່ງຂອງຄວາມໄວ ຫຼື ເປັນຜົນຕຳລາຂັ້ນສອງຂອງໄລຍະເຄື່ອນຍ້າຍຫັ້ນເດເນາະ ເພາະວ່າມັນມາຈາກຕົວທຳອິດ ມາຈາກຕົວທຳອິດນີ້ ປ່ຽນມາເປັນຕົວທີສອງ ແລ້ວກໍຄ່ອຍປ່ຽນມາເປັນຕົວທີສາມ ຕົວນີ້ແບບນີ້ເນາະ. ສະນັ້ນ ຢູ່ໃນຂໍ້ນີ້ກໍຄືວິທີແກ້ກໍປະມານນີ້ເນາະ ໃຫ້ເຮົາຈື່ສູດເພີ່ມອີກກໍຄືຄວາມເລັ່ງ. ກໍລະນີເຮົາຢາກໄປອອກບົດເລັ່ງແບບນີ້ ບາງເທື່ອເພິ່ນອອກປີນີ້ແມ່ນເພິ່ນຖາມຫາຄວາມໄວ ປີໜ້າອາດຈະຖາມຫາຄວາມເລັ່ງກໍມີເນາະ ແລ້ວເຮົາກໍຄວນໄປເບິ່ງຕໍ່ຈາກຕົວນີ້. ໂອເຄເນາະ ສະນັ້ນຢູ່ໃນຄລິບນີ້ ຈົບຢູ່ໃນສຸກສ່ຳນີ້ເນາະ.